ສະບາຍດີເນາະ ສະບາຍດີໝົດທຸກຄົນ. ດົນແລ້ວບໍ່ໄດ້ມາຣີວິວເຄື່ອງເນາະ. ຊ່ວງນີ້ກໍເຄື່ອງຂາດເດ້ເນາະ ກຳລັງສັ່ງໄດ້ສາມກະບອກເນາະ ຄື MC K2 ແລ້ວກໍຕາຕິໂກເນາະ. ສົນໃຈລຸ້ນໃດກໍສາມາດສອບຖາມໄດ້ເນາະ ເຄື່ອງເຮົາມີພ້ອມສົ່ງໃຫ້ເນາະ. ກໍບໍ່ໄດ້ສັ່ງມາຫຼາຍເນາະ ສັ່ງມາແຕ່ສອງຊຸດ ໜຶ່ງຊຸດ ແລ້ວກໍສອງຊຸດເນາະ ທັງໝົດມີຫ້າຊຸດຫັ້ນເນາະ. ຊຸດນີ້ກໍເຂົາເຈົ້າກໍເອົາແລ້ວເນາະ. ແລ້ວກ່ອນອື່ນເຮົາຈະມາເບິ່ງໂຕ K2 ເນາະ ໂຕ MC ເນາະ MC ວ່າມັນຈະເປັນແບບໃດເນາະ. ແລ້ວກໍເຮົາຈະມີລູກເນາະ ຈະມີລູກຕອກມາແນະນຳ ແລ້ວກໍມີຕົວປອກອັນຮັດຖັງມາແນະນຳ ແລ້ວກໍມີໂມ່ມາແນະນຳໃຫ້ເນາະ. ເຮົາຈະມາເບິ່ງໂຕ MC ເນາະ ຊຸດ MC ຈະເປັນແບບນີ້ເນາະ. ຊຸດຍິງເນາະ ຈະເປັນ FX ເນາະ ເຢກັນເນາະ ແລ້ວກໍຄິກເກດເນາະ ເຊັກພັນເນາະ ເບົາເຊັກພັນ 2026 ເນາະ. ໂຕນີ້ເບິ່ງໃກ້ໆເນາະ 2026 ໂຕນີ້ອັບເດດມາໃໝ່ໆເລີຍເນາະ ງາມຫຼາຍເນາະ. ໂຕນີ້ສົນໃຈຖາມໄດ້ເນາະ ເຄື່ອງມີພ້ອມສົ່ງຢູ່ແລ້ວເນາະ ໂຕນີ້ MC ເນາະ. ແຕ່ຊຸດນີ້ມີອ້າຍຄົນໜຶ່ງລາວຢູ່ບໍ່ແກ້ວ ລາວຈັດແລ້ວເນາະ ໂຕນີ້ ລາວຈັດແລ້ວ ລາວຊິຈອງໂຕນີ້ ລາວເອົາໂຕນີ້ແລ້ວ ມື້ອື່ນກໍຊິຈັດສົ່ງໃຫ້ແລ້ວເນາະ. ທ້າຍພັບໄດ້ເນາະ ທ້າຍພັບໄດ້ ຖັງຈະເປັນຖັງອາລູເນາະ ກ້ອງມາໂຄເນາະ ຂະໜາດກ້ອງ 3.9 ຄູນ 40 ເນາະ. ລາວຈະເປັນລາວ M8 ແປດແກວ ໂຕນີ້ຈະເປັນຕົວແປດແກວເນາະ. ເກັບສຽງ ໂຕນີ້ຈະເປັນເຈນເທັກເນາະ ປີ 2026 ເລີຍເນາະ MC ເນາະ. ສົນໃຈຖາມໄດ້ເນາະ ລາຄາເບົາໆເນາະ 6 ລ້ານປາຍເນາະ ໂຕນີ້ໃກ້ຊິຮອດອັນ 7 ລ້ານເນາະ. ຈະໄດ້ເຄື່ອງຄົບຊຸດແລ້ວເນາະ ລາຄາທີ່ແຈ້ງໄປເນາະ. ເຄື່ອງເຮົາມີເກັບປາຍທາງໃຫ້ເດີ້ເນາະ ແຕ່ວ່າກ່ອນຈະຝາກຕ້ອງມີການມັດຈຳໜ້ອຍໜຶ່ງເນາະ. ຕໍ່ມາເນາະ ຕໍ່ມາຈະເປັນໂຕ K2 ເນາະ K2 ເນາະ FX ຄືກັນເນາະ ເຢກັນ K2 ເນາະ ວາວເຊັກພັນຄືກັນເນາະ. ຖັງຈະເປັນຖັງອາລູເນາະ 0.5 ເນາະ ໂຕນີ້ 0.5 ແລ້ວກໍເປັນຖັງມົນເນາະ. ຖ້າກໍໄດ້ປະກອບໃໝ່ໆ ບໍ່ໄດ້ສູບລົມໃສ່ເດີ້ເນາະ. ທ້າຍພັບໄດ້ຄືກັນເນາະ ພັບໄດ້ ເກັບສຽງຫັນອອກກໍສັ່ນແລ້ວເນາະ. ກ້ອງກໍເປັນກ້ອງມາໂຄຄືກັນເນາະ ກ້ອງມາໂຄ ມັນຈະມີປຸ່ມເນາະ ຍິງ ເວລາກາງຄືນເຮົາເປີດໄຟຍິງເວລາກາງຄືນເນາະ ໂຕນີ້ເນາະ ເປີດແລ້ວມັນຈະເປັນແບບນີ້ເນາະ ນີ້ ມັນຈະມີແສງແບບສະແດງອອກແບບນີ້ມາເນາະ ໂຊຂຶ້ນເນາະ. ໂຕນີ້ລາຄາກໍ 7 ລ້ານປາຍຄືກັນເນາະ ໂຕນີ້ 7 ລ້ານປາຍເນາະ ສົນໃຈກໍຖາມໄດ້ເນາະ. ໂຕນີ້ຍັງວ່າງຢູ່ເນາະ ສົນໃຈຖາມໄດ້ ເຄື່ອງເຮົາມີພ້ອມສົ່ງໃຫ້ເນາະ ຝາກໄດ້ທຸກແຂວງເນາະ. ຕໍ່ມາຈະເປັນໂຕຕາຕິໂກເນາະ. ຈຸດຕ່າງຂອງຕາຕິໂກຈະເປັນແບບນີ້ເນາະ ຊຸດຈະເປັນຊຸດຕົງເລີຍເນາະ ຊຸດຕົງເລີຍ. ວາວຈະເປັນຕໍ່ຈາກນີ້ໄປເນາະ ຖັງກໍ 0.5 ເນາະ. ລາວກໍເປັນລາວແປດແກວ M8 ເນາະ 50 ເຊັນເນາະ. ກ້ອງກໍຄືກັນເນາະ ຊຸດຍິງຈະຕ່າງກັບໂຕ MC ແລະ K2 ເນາະ. ສົນໃຈຖາມໄດ້ເນາະ ບໍ່ເຫຼືອຫຼາຍເນາະ ໂຕນີ້ສັ່ງມາໜ້ອຍເນາະ ລາຄາກໍແພງເດ້ເນາະ. ໂຕນີ້ລາຄາຢູ່ໃນ 8 ລ້ານປາຍເນາະ ສົນໃຈກໍຖາມໄດ້ເນາະ ເຄື່ອງມີພ້ອມສົ່ງໃຫ້ເນາະ. ມີແຕ່ແນວນັ້ນເນາະ. ກ່ອນອື່ນກໍຊິພາໄປເບິ່ງໃກ້ໆເນາະ ວ່າມັນມີແບບໃດແບບໃດ ທີ່ວ່າຊິມາແນະນຳໃນມື້ນີ້ເນາະ. ກ່ອນອື່ນກໍມາເບິ່ງຕົວປອກແດ່ເນາະ ຕົວປອກອັນຮັດຖັງນີ້ເນາະ ເຮົາຈະມາຊຸກໃສ່ເນາະ ສະເພາະວ່າແບບປັບໃນເນາະ ປັບນອກບໍ່ໄດ້ເນາະ. ຈະຊຸກໃສ່ແລ້ວກໍມັນຈະມີນັອດ ຫັນໂຕນີ້ເນາະ ຫັນໃສ່ ຮັດໃສ່ເນາະ ໂຕນີ້ ໂຕນີ້ລາຄາຢູ່ໃນ 350,000 ເນາະ 350,000 ເອົາກໍຍັງຫຼຸດໄດ້ຢູ່ເນາະ. ແລ້ວກໍໂມ່ ຈະມີໂມ່ເຟດເຕີເນາະ ໂມ່ເຟດເຕີໂຕນີ້ຈະລັອກໄດ້ເນາະ ຈະລັອກໄດ້. ໂຕນີ້ເຮົາມີບ່ອນລັອກ ໃສ່ໄດ້ 11 ລູກເນາະ ໃສ່ໄດ້ 11 ລູກ. ມັນຈະໃສ່ໄດ້ຕາຕິໂກເນາະ ຕາຕິໂກກໍໃສ່ໄດ້ເນາະ ຕາຕິໂກກໍໃສ່ໄດ້ ແຕ່ວ່າ K2 MC ນີ້ຍັງບໍ່ໄດ້ ມາລົງເທື່ອນະວ່າມັນຊິໄດ້ບໍ່ໄດ້ເນາະ. ຕາຕິໂກໃສ່ງາມເນາະ ໂມ່ສີດຳເລີຍ ໃສ່ງາມສຸດ. ພໍ່ຄ້າກໍຍັງໃສ່ອັນໜຶ່ງເນາະ ແລ້ວກໍຊິມາຣີວິວກ່ຽວກັບອັນລູກເນາະ ລູກຕອກເນາະ. ເຮົາມີລູກຕອກມອນເຕີເຂົ້າມາແລ້ວເນາະ ໃຜທີ່ວ່າສົນໃຈຢາກໄດ້ລູກມອນເຕີກໍທັກຫາແລ້ວເນາະ. ເຄື່ອງມີພ້ອມສົ່ງໃຫ້ແລ້ວ. ມັນຈະເປັນລູກມອນເຕີເນາະ ຈຳນວນຫຼາຍເນາະ. ກັບ 165,000 ເນາະ ເອົາຫຼາຍກໍຫຼຸດໃຫ້ເນາະ ເອົາຫຼາຍກໍຫຼຸດໄດ້. ເຄື່ອງມັນມີໂຕເຄື່ອງນ້ອຍແບບນີ້ ເຮົາບໍ່ມີເກັບປາຍທາງເນາະ ມີແຕ່ໂອນກ່ອນເຮົາຝາກເນາະ ສົ່ງບິນໃຫ້ເນາະ. ພໍ່ຄ້າມີພ້ອມສົ່ງຢູ່ແລ້ວເນາະ. ໃຜທີ່ວ່າໄວ້ໃຈສັ່ງ ຢາກສັ່ງ ສັກຈອງນີ້ ຖາມໄດ້ເນາະ ເຮົາຈະບໍ່ມີເກັບປາຍທາງໃຫ້ເນາະ ເຮົາມີເກັບປາຍທາງສະເພາະແຕ່ໂຕເຄື່ອງລາຄາແພງເນາະ. ໂຕນ້ອຍໆແບບນີ້ເຮົາບໍ່ມີເກັບປາຍທາງໃຫ້ເນາະ ມີແຕ່ໂອນ ແລ້ວກໍແຈ້ງຂໍ້ມູນມາເນາະ ແລ້ວກໍຊິຝາກໃຫ້ເນາະ. ກ່ອນອື່ນເນາະ ເຮົາຈະມາແນະນຳຂອງແຖມເນາະ ຂອງແຖມເນາະ ຈະໄດ້ກະແຈຊຸດໜຶ່ງໃຫ້ເລີຍເນາະ ພ້ອມກັບປືນເລີຍ ແລ້ວກໍລູກກັບໜຶ່ງ ຖັງສະກົວ ແລ້ວກໍນ້ຳມັນຫຼໍ່ລ້ຽງກົງສູບເນາະ ໂຕນີ້ໂມ່ເນາະ ແລ້ວກໍປອກນີ້ບໍ່ໄດ້ແຖມໃຫ້ເນາະ ໂຕນີ້ຈະໄດ້ຊື້ຕ່າງຫາກແລ້ວເນາະ ຈະໄດ້ຊື້ຕ່າງຫາກແລ້ວເນາະ. ເຮົາຈະມີແຖມລູກໃຫ້ແບບນີ້ ແລ້ວກໍກົງສູບເນາະ ກົງສູບໂຕນີ້ຈະເປັນໂຕກາງເນາະ ແຕ່ໂຕນີ້ຈະແພງກວ່າໂຕຊຸດກ່ອນແລ້ວເນາະ. ໄປເບິ່ງໃນຄລິບທີ່ວ່າລົງໄປກ່ອນ ກົງສູບຈະຕ່າງກັນເນາະ ໂຕນີ້ຈະລາຄາຈະແພງກວ່າ ໂຕນີ້ຈະຖືກຢູ່ 750,000 ເນາະ. ໃຜທີ່ວ່າສົນໃຈຢາກໄດ້ກົງສູບກໍສອບຖາມໄດ້ເນາະ ກົງສູບແບບນີ້ເນາະ ລາຄາ 750,000 ເນາະ ໂຕນີ້ເນາະ. ເຄື່ອງມີພ້ອມສົ່ງໃຫ້ເນາະ ມັນຈະມີຊຸກຊ້ອມເນາະ ແລ້ວກໍກົງສູບ ແລ້ວກໍສາຍສູບຈະເປັນແບບນີ້ເນາະ ເຄື່ອງແຖມໃຫ້ເນາະ. ໂຕນີ້ຈະແຖມໃຫ້ນຳ ມານຳປືນເລີຍເນາະ ລາຄາທີ່ແຈ້ງໄປກໍຈະໄດ້ເຄື່ອງຄົບຊຸດເລີຍເນາະ. ຂໍຂອບໃຈເນາະ ໃຜທີ່ຢາກໄດ້ແບບໃດກໍຖາມໄດ້ເນາະ ຕາຕິໂກ ແລ້ວກໍ K2 MC ເນາະ ບໍ່ວ່າຊິໃສ່ຖັງຄາບອນ ກ້ອງມາໂຄ ຖັງຄາບອນ ກ້ອງ BSA ພໍ່ຄ້າກໍຊິສັ່ງມາໃຫ້ເນາະ. ລາຄາກໍຊິລົມກັນເອງເນາະ ມັນຈະຖືກຢູ່ 10 ປາຍລ້ານເນາະ ຫຼືວ່າ 9 ລ້ານປາຍເນາະ ຫຼືວ່າ 8 ລ້ານປາຍເນາະ ລາຄາໃດກໍມີເນາະ ແຕ່ວ່າຕ້ອງໄດ້ສັ່ງມາເນາະ. ຂໍຂອບໃຈເນາະ ເບີໂທລະສັບຕິດຕໍ່ເນາະ 91776197 ເນາະ ສະເພາະເບີ WhatsApp ເນາະ ຫຼືວ່າເບີໂທກໍໄດ້ເນາະ ແຕ່ສຳຄັນນີ້ຢາກໃຫ້ທັກມາທາງ WhatsApp ເນາະ ຈະໄດ້ແຈ້ງເຄື່ອງ ຫຼືວ່າສົ່ງຮູບເຄື່ອງໃຫ້ເບິ່ງເນາະ ລົມລາຄາໃຫ້ເນາະ. ຂໍຂອບໃຈເນາະ.